ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການ JDB Channel. ພົບກັນເປັນປະຈຳຜ່ານຊ່ອງທາງ Facebook Fanpage JDB ທະນາຄານຮ່ວມພັດທະນາ ແລະ ກໍຜ່ານຊ່ອງທາງຂອງໂທລະພາບທີວີລາວ. ເຊິ່ງວ່າມື້ນີ້ພວກເຮົາກໍມີອີກໜຶ່ງກິດຈະກຳດີໆ ທີ່ໃຫ້ລູກຄ້າທຸກທ່ານຂອງ JDB ໄດ້ຮູ້ຈັກກັບແອັບພລິເຄຊັນ JDB Yes ເອີ້ນວ່າເປັນແອັບພລິເຄຊັນທີ່ເຮັດທຸລະກຳທາງດ້ານການເງິນ ແລະ ເຊື່ອໄດ້ເລີຍວ່າຕອນນີ້ລູກຄ້າຫຼາຍຄົນ, ບາງຄົນກໍນຳໃຊ້ແອັບ JDB Yes ກັນແລ້ວ ແລະ ຫຼາຍຄົນກໍຍັງບໍ່ໄດ້ນຳໃຊ້ກັນເທື່ອ. ເຊິ່ງວ່າມື້ນີ້ພວກເຮົາມີຄລິບວິດີໂອສອນການຕິດຕັ້ງການນຳໃຊ້ແອັບ JDB ຫຼືວ່າການລົງທະບຽນນຳໃຊ້ແອັບ JDB Yes ຈະງ່າຍ ແລະ ສະດວກພຽງໃດ, ລູກຄ້າທຸກທ່ານຕ້ອງໄດ້ຕິດຕາມ. ເຊິ່ງວ່າແອັບ JDB Yes ຂອງພວກເຮົາບໍ່ຈຳເປັນຕ້ອງເຂົ້າມາທະນາຄານ. ລູກຄ້າທຸກທ່ານພຽງແຕ່ມີປຶ້ມບັນຊີຝາກປະຢັດ ແລະ ກໍບັດ ATM ກໍສາມາດຕິດຕັ້ງການນຳໃຊ້ໄດ້ແລ້ວ. ເຊິ່ງວ່າມື້ນີ້ການຕິດຕັ້ງຈະງ່າຍສ່ຳໃດ ແລະ ທຸກທ່ານນັ້ນຈະໄດ້ຮູ້ເຖິງທຸກໆຂັ້ນຕອນ. ແລະ ຕອນນີ້ເຊີນທຸກທ່ານໄປຮັບຊົມຄລິບວິດີໂອສອນຕິດຕັ້ງການນຳໃຊ້ໄດ້ເລີຍ. ທ່ານສາມາດດາວໂຫຼດໄດ້ທາງ App Store ແລະ Play Store ແລ້ວໃຫ້ທ່ານພິມຄຳວ່າ JDB Yes. ຫຼັງຈາກນັ້ນໃຫ້ທ່ານກົດຕິດຕັ້ງ ແລ້ວລໍຖ້າການຕິດຕັ້ງໃຫ້ສຳເລັດ. ຫຼັງຈາກນັ້ນໃຫ້ທ່ານກົດເຂົ້າມາທີ່ແອັບຂອງ JDB ແລ້ວເລືອກທີ່ພາສາ ແລ້ວກົດຕົກລົງ. ໃຫ້ທ່ານອ່ານທຸກຂໍ້ເງື່ອນໄຂ ແລ້ວກົດຍອມຮັບ. ແລະ ໜ້າຕໍ່ມາຈະໃຫ້ທ່ານໄດ້ເພີ່ມຂໍ້ມູນເພື່ອການລົງທະບຽນ ແລະ ການນຳໃຊ້. ຊ່ອງທີໜຶ່ງ ໃຫ້ທ່ານເພີ່ມໝາຍເລກບັນຊີຂອງທ່ານໃຫ້ລະອຽດ. ຊ່ອງທີສອງ ໃຫ້ທ່ານເພີ່ມໝາຍເລກບັດ ATM ຂອງທ່ານ. ຊ່ອງທີສາມ ໃຫ້ທ່ານເພີ່ມໝາຍເລກລະຫັດບັດ ATM ຂອງທ່ານ ແລະ ພິມໝາຍເລກໂທລະສັບຂອງທ່ານທີ່ຂຶ້ນຕົ້ນດ້ວຍ 20 ຫຼື 30 ແລ້ວກົດຕົກລົງ. ຫຼັງຈາກນັ້ນຈະມີລະຫັດ OTP ສົ່ງເຂົ້າໝາຍເລກໂທລະສັບຂອງທ່ານທີ່ລົງທະບຽນ ທີ່ຂຶ້ນຕົ້ນດ້ວຍຫົກຕົວເລກ ແລ້ວເອົາຫົກຕົວເລກເພີ່ມໃສ່ຊ່ອງວ່າງ ແລ້ວຫຼັງຈາກນັ້ນໃຫ້ກົດຕົກລົງ. ແລະ ໜ້າຕໍ່ມາຈະໃຫ້ທ່ານໄດ້ສ້າງລະຫັດໃໝ່ໃນການຢືນຢັນຄວາມເປັນຕົວຕົນຂອງທ່ານດ້ວຍຫົກໝາຍເລກ. ຫຼັງຈາກນັ້ນລະບົບຈະໃຫ້ທ່ານຢືນຢັນລະຫັດເກົ່າອີກຄັ້ງໜຶ່ງ ເພື່ອສະແດງຄວາມເປັນຕົວຕົນຂອງທ່ານ. ແລະ ພຽງເທົ່ານີ້ ການນຳໃຊ້ JDB Yes ກໍງ່າຍພຽງແຕ່ໜ້ອຍດຽວ. ເປັນຈັ່ງໃດທ່ານຜູ້ຊົມ? ງ່າຍພຽງແຕ່ໜ້ອຍດຽວ ກັບການຕິດຕັ້ງ, ສອນການຕິດຕັ້ງນຳໃຊ້ ຫຼືວ່າລົງທະບຽນການນຳໃຊ້ແອັບ JDB Yes ນັ້ນເອງເນາະ. ແລະ ນີ້ກໍຄືການສອນການຕິດຕັ້ງແບບສະດວກ ແລະ ງ່າຍດາຍ. ຂໍຢ້ຳວ່າບໍ່ຈຳເປັນຕ້ອງເຂົ້າມາທະນາຄານ. ຢ້ຳ ບໍ່ຈຳເປັນຕ້ອງເຂົ້າມາທະນາຄານ ເພາະວ່າລູກຄ້າທຸກທ່ານສາມາດຕິດຕັ້ງໄດ້ທຸກໆບ່ອນ ຂໍພຽງແຕ່ມີອິນເຕີເນັດເທົ່ານັ້ນນະ. ແລະ ນີ້ກໍຄືຂໍ້ສະດວກງ່າຍດາຍຂອງການຕິດຕັ້ງນຳໃຊ້ແອັບ JDB Yes ແລະ ອາທິດໜ້າ ແລະ ອາທິດຕໍ່ໄປ ເຮົາຈະມາສອນການນຳໃຊ້ແຕ່ລະເມນູ ແຕ່ລະຟັງຊັນ ວ່າມັນງ່າຍ ແລະ ສະດວກພຽງໃດ. ລູກຄ້າທຸກທ່ານຕ້ອງໄດ້ຕິດຕາມກັບລາຍການ JDB Channel.